ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກຸ່ມຫົກສະໂນດ ຮັບສະມາຊິກພັກສຳຮອງໃໝ່. ວັນທີ 6 ມັງກອນ ປີ 2026 ທີ່ຜ່ານມານີ້ ຕອນເຊົ້າ ຢູ່ທີ່ສາລາໂຮງທຳວັດບ້ານສະໂນດ, ເຈັດໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກຸ່ມຫົກສະໂນດ ຄື ໜຶ່ງ ໜ່ວຍພັກບ້ານທົ່ງພ້າ, ສອງ ໜ່ວຍພັກບ້ານທົບສອກ, ສາມ ໜ່ວຍພັກບ້ານພົມມະລື, ສີ່ ໜ່ວຍພັກບ້ານຂຽດໂງງ, ຫ້າ ໜ່ວຍພັກບ້ານຫ້ວຍໂກ, ຫົກ ໜ່ວຍພັກບ້ານນາທົ່ງ, ເຈັດ ໜ່ວຍພັກບ້ານສະໂນດ ໄດ້ຈັດພິທີຮັບມະຫາຊົນກ້າວໜ້າ ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ ໂດຍການໃຫ້ກຽດເປັນປະທານຂອງສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມຫົກສະໂນດ, ມີສະຫາຍ ວັນດີ ອັກຄະວົງ ກຳມະການພັກເມືອງ, ຮອງປະທານອົງການກວດກາພັກລັດເມືອງ, ສະຫາຍ ສີກັນດາ ຄຳພິໄລ ເລຂາໜ່ວຍພັກ, ຮັກສາການຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ອາທິດ ສາຍຈຸມມາລີ ຮັກສາການເລຂາຄະນະພັກຮາກຖານກຸ່ມຫົກສະໂນດ, ເລຂາໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ, ຕາງໜ້າອົງການຈັດຕັ້ງມະຫາຊົນ, ສະມາຊິກພັກສົມບູນສຳຮອງ ແລະ ມະຫາຊົນກ້າວໜ້າທີ່ຮັບເປັນສະມາຊິກພັກສຳຮອງ ພາຍໃນເຈັດໜ່ວຍພັກດັ່ງກ່າວ ເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍມະຫາຊົນກ້າວໜ້າໄດ້ຜ່ານໃບຄຳຮ້ອງຂໍເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ, ພ້ອມນີ້ກໍໄດ້ກ່າວຄຳປະຕິຍານຕົນເອງ ເມື່ອໄດ້ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວແລ້ວ ຈະສືບຕໍ່ອອກແຮງຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມຮູ້ຄວາມສາມາດ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂົງເຂດວຽກງານ ແລະ ມີຄວາມບໍລິສຸດສັດຊື່, ຍາມໃດກໍຈະຖືເອົາຜົນປະໂຫຍດສ່ວນລວມເປັນຫຼັກ, ດຸໝັ່ນຫ້າວຫັນປະຕິບັດໜ້າທີ່ຕາມການຈັດຕັ້ງມອບໝາຍໃຫ້ຢ່າງມີຜົນສຳເລັດ. ຈາກນັ້ນ ສະຫາຍ ສີກັນດາ ຄຳພິໄລ ເລຂາໜ່ວຍພັກ, ຮັກສາການຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດຮັບເອົາມະຫາຊົນກ້າວໜ້າ 16 ສະຫາຍ, ຍິງຫ້າສະຫາຍ ເຂົ້າເປັນສະມາຊິກພັກສຳຮອງ. ຕອນທ້າຍ ສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຮອບດ້ານກຸ່ມຫົກສະໂນດ ກໍໄດ້ມີຄຳເຫັນໂອ້ລົມ. ເນື້ອໃນສຳຄັນ ສະຫາຍໄດ້ຮຽກຮ້ອງໃຫ້ບັນດາສະມາຊິກພັກສຳຮອງໃໝ່ ຈົ່ງໄດ້ພ້ອມກັນເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ດຸໝັ່ນຄົ້ນຄວ້າຮ່ຳຮຽນ, ປະຕິບັດຂໍ້ກຳນົດກົດລະບຽບຂອງພັກລັດຢ່າງເຂັ້ມງວດ, ຍົກສູງຄວາມສາມາດເຂົ້າໃນການປະຕິບັດວຽກງານຂອງຕົນຢ່າງຕັ້ງໜ້າ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນສະມາຊິກພັກສົມບູນໃນຕໍ່ໜ້າ. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020-979-7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆ ທີ່ຮ້ານຄຳແດງໂມບາຍ.